ມື້ນີ້ຊິມາທອດໄຂ່ເນາະພີ່ນ້ອງເນາະ. ກ່ອນອື່ນໃສ່ນ້ຳມັນລົງໄປ ກອບໆໂລດ. ນີ້ຂາດບໍ່ໄດ້ຄືກະທຽມ ມັນຊິບໍ່ຫອມກໍບໍ່ໃສ່ນະ. ນີ້ໄຂ່ ເຮົາຈີ່ມາແລ້ວ ຊິແຊບນຳບ່າວຕົ້ນເດີ ແຊບໂລດເນາະ. ນີ້ໄດ້ແລ້ວເນາະ ໄປເລີຍ ໄປ. ກອບໆໂລດ ແຊບໆ. ການທີ່ເຮົາຢາກທອດໃຫ້ມັນກອບ ເຮົາກໍໃສ່ນ້ຳມັນຫຼາຍແດ່ຈັກໜ້ອຍ. ເຕີມນ້ຳມັນໄປຈັກໜ້ອຍເນາະ ເພື່ອຢາກໃຫ້ມັນກອບ. ແລ້ວເຮົາກໍພິກ ແຊບໆໂລດເນາະ ກອບໆ. ໂອເຄ ໄດ້ແລ້ວພີ່ນ້ອງ ຕັກໃສ່ຈານໄດ້ແລ້ວບັດນີ້ເນາະ. ການທີ່ໃສ່ຈານເນາະ ເຮົາກໍຫຼີກລ່ຽງຈາກຈານຢາງເດີພີ່ນ້ອງເດີທຸກຄົນ. ເຮົາຕ້ອງໃສ່ຈານດິນ ຫຼື ຈານແກ້ວ ເພາະວ່າຈານຢາງນີ້ມັນຊິເປັນສານເຄມີອັນຕະລາຍ ຕາຍເປັນມະເຮັງ. ນີ້ກໍເປັນຄວາມຮູ້ເລັກໆນ້ອຍໆທີ່ບ່າວຕົ້ນແບ່ງປັນໃຫ້ເດີ. ນີ້ ຕາກໍຊິອອກມາປະມານນີ້. ແຊບໆໂລດພີ່ນ້ອງ. ມາເດີ ມາເດີ ມາກິນນຳບ່າວຕົ້ນເດີ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ.